ຂ່າວດີ, ທີມກູ້ໄພຂອງໄທຮຶດສູ້ກັບຄືນສູ່ຖ້ຳພັນໄຊອີກຄັ້ງ. ຈາກພາລະກິດຢຸດໂລກທີ່ທຸກຄົນຄິດວ່າມັນຈະຈົບລົງແລ້ວ, ຫຼັງຈາກທີມກູ້ໄພສາມາດຊ່ວຍເຫຼືອຊາວບ້ານໄດ້ຫ້າຄົນທຳອິດ ອອກມາຈາກຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນໄດ້ຢ່າງປາຕິຫານ. ແຕ່ເລື່ອງລາວນີ້ຍັງບໍ່ທັນມີຕອນຈົບເທື່ອ, ເພາະຢູ່ທາງໃນນັ້ນຍັງມີອີກສອງຊີວິດທີ່ຍັງບໍ່ທັນໄດ້ກັບຄືນມາຫາຄອບຄົວ. ໃນທ່າມກາງກະແສຂ່າວລືເລື່ອງອາຖັນຜີເຮືອນຜີຊານຂອງຊົນເຜົ່າກູມຸ ແລະ ອຸປະສັກທາງທຳມະຊາດທີ່ຮ້າຍແຮງ, ຈົນເຮັດໃຫ້ພາລະກິດທຸກຢ່າງຕ້ອງຢຸດສະງັດລົງໃນວັນທີ 6 ມິຖຸນາ 2026. ແຕ່ໃນມື້ນີ້ປາຕິຫານກຳລັງຈະເກີດຂຶ້ນອີກຄັ້ງ ດ້ວຍສຽງໂທລະສັບສາຍໜຶ່ງຈາກເມຍຜູ້ປະສົບໄພ ສົ່ງຕົງເຖິງຄຸນມານັດ ອັດມົງຄຸນ ຜູ້ນຳກູ້ໄພຈາກປະເທດໄທ. ນີ້ຄືຈຸດເລີ່ມຕົ້ນຂອງພາລະກິດພາກ 2 ຮຶດສູ້ສຸດລົມຫາຍໃຈ ທີ່ພວກເຮົາຈະມາເລົ່າໃຫ້ຟັງໃນຄລິບນີ້. ຫຼັງຈາກທີ່ເກີດເຫດຫີນພັງທະລາຍ ແລະ ຝົນຕົກໜັກ ແລະ ມີນ້ຳຂຸ້ນຈົນການເບິ່ງເຫັນເປັນສູນ, ທາງການຈຶ່ງຈຳເປັນຕ້ອງຖອນກຳລັງທຸກໆກຳລັງ. ວິນາທີນັ້ນ ຫົວໃຈຂອງເມຍທ້າວເບ ແລະ ເມຍທ້າວລັດແທບສະຫຼາຍ. ພວກເຂົາເຈົ້າຄິດວ່າຈະບໍ່ມີໃຜສົນໃຈຊ່ວຍເຫຼືອພວກເຂົາອີກແລ້ວ. ແຕ່ຄວາມຮັກຂອງຜູ້ເປັນເມຍບໍ່ມີວັນຍອມແພ້. ເມຍຂອງຜູ້ປະສົບໄພໄດ້ຕັດສິນໃຈໂທຫາຄຸນມານັດ ອັດມົງຄຸນ ສະມາຄົມສາຍທານຈາກປະເທດໄທ ທີ່ໄດ້ເຄີຍຮ່ວມລຸຍໃນພາກທຳອິດ. ນາງໄດ້ຮ້ອງຂໍທັງນ້ຳຕາ ຢາກໃຫ້ທີມກູ້ໄພມາຊ່ວຍອີກຄັ້ງ. ຕາບໃດທີ່ຍັງບໍ່ທັນເຫັນຮ່າງ ກໍຍັງເຊື່ອວ່າມີປາຕິຫານ. ເມື່ອຄຸນມານັດໄດ້ຍິນສຽງໄຫ້ ແລະ ຄວາມຫວັງສຸດທ້າຍຂອງຄອບຄົວ, ຫົວໃຈນັກກູ້ໄພບໍ່ເຄີຍຖິ້ມໃຜໄວ້ຂ້າງຫຼັງ ກໍຕອບຮັບທັນທຳ. ຄຸນມານັດກ່າວວ່າ ລາວສົງສານສອງຄອບຄົວນີ້ຫຼາຍ ແລະ ທີມກູ້ໄພພ້ອມແລ້ວທີ່ຈະຮຶດສູ້ ແລະ ລຸຍອີກຄັ້ງ ໂດຍບໍ່ສົນວ່າຈະຫຍຸ້ງຍາກລຳບາກປານໃດ. ແຕ່ການກັບມາລຸຍພາກ 2 ຄັ້ງນີ້ ບໍ່ແມ່ນເລື່ອງງ່າຍ ເພາະສະພາບນ້ຳຖ້ວມໃນຖ້ຳບ້ານພັນໄຊອັນຕະລາຍຫຼາຍກວ່າທີ່ຄິດ. ຊ່ອງຖ້ຳບາງຈຸດແຄບພຽງແຕ່ 60 ຊັງຕີແມັດ ພໍດີບ່າໄຫຼ່, ນ້ຳຂຸ້ນຄືກາເຟ ແລະ ມີຫີນພັງລົງມາອັດທາງ. ຍຸດທະສາດໃໝ່ຂອງທີມກູ້ໄພຮ່ວມລາວ-ໄທໃນພາກ 2 ຄັ້ງນີ້ ຕ້ອງແຂ່ງຂັນກັບເວລາ. ໜຶ່ງ, ລະດົມເຄື່ອງສູບນ້ຳແຮງດັນສູງ ເພື່ອຫຼຸດລະດັບນ້ຳໃຫ້ໄດ້ຫຼາຍທີ່ສຸດໃນ 24 ຊົ່ວໂມງ ໂດຍບໍ່ມີການຢຸດພັກ. ສອງ, ການເຄຍເສັ້ນທາງຫີນເຈື່ອນ ຕ້ອງໃຊ້ຄວາມລະມັດລະວັງສູງສຸດ ເພື່ອບໍ່ໃຫ້ຖ້ຳຊຸດໂຕລົງມາຕື່ມ. ສາມ, ກໍຄືການຊອກຫາປ່ອງຖ້ຳໃໝ່. ທີມງານບາງສ່ວນໄດ້ເດີນທາງຂຶ້ນພູເພື່ອສຳຫຼວດຫາປ່ອງ ແລະ ຮູຖ້ຳທີ່ອາດຈະຢອດກ້ອງ ຫຼື ສົ່ງສຽງລົງໄປໄດ້ ຫາກທັງສອງຍັງມີຊີວິດຢູ່ ແລະ ຕິດໃນໂຖງອາກາດດ້ານໃນ. ນີ້ຄືການເຮັດວຽກຮ່ວມກັນໂດຍການປະສານງານກັບອົງການປົກຄອງແຂວງໄຊສົມບູນຢ່າງໃກ້ຊິດ ເພື່ອຄວາມປອດໄພຂອງເຈົ້າໜ້າທີ່ທຸກຄົນ. ບໍ່ວ່າເລື່ອງນີ້ຈະຖືກເບິ່ງໃນມຸມມອງຂອງຄວາມເຊື່ອລືເລື່ອງຜີບັງຕາຂອງຊົນເຜົ່າກູມຸ ຫຼື ຈະເປັນຍ້ອນອຸປະສັກທາງວິທະຍາສາດຂອງທຳມະຊາດ, ແຕ່ສິ່ງທີ່ຊັດເຈນທີ່ສຸດໃນເວລານີ້, ຊີວິດທຸກຄົນມີຄ່າເທົ່າກັນ. ຄວາມຜິດພາດໃນອະດີດ ຫຼື ຄວາມເຊື່ອໃດໆ ບໍ່ໄດ້ເຮັດໃຫ້ຄວາມຕັ້ງໃຈຂອງທີມກູ້ໄພຫຼຸດລົງເລີຍ. ຫົວໃຈອັນຍິ່ງໃຫຍ່ຂອງຄຸນມານັດ ອັດມົງຄຸນ ແລະ ທີມອາສາກູ້ໄພໄທ-ລາວ ທີ່ຍອມກັນມາສ່ຽງລຸຍອີກຄັ້ງ ເພື່ອຄວາມຫວັງຂອງເມຍ ແລະ ລູກທີ່ລໍຖ້າຢູ່ເຮືອນ. ນີ້ຄືນິຍາມຂອງຄຳວ່າ ມະນຸດສະທຳທີ່ບໍ່ມີພົມແດນຢ່າງແທ້ຈິງ. ພວກຮຽກຮ້ອງໃຫ້ທຸກຄົນທີ່ເບິ່ງຄລິບນີ້ຮ່ວມສົ່ງກຳລັງໃຈໂດຍການຄອມເມັນວ່າ ຂໍໃຫ້ປອດໄພໃຫ້ກັບທີມກູ້ໄພທຸກໆທ່ານ. ຂໍໃຫ້ມີປາຕິຫານພາທ້າວເບ ແລະ ທ້າວລັດກັບຄືນສູ່ອ້ອມກອດຂອງຄອບຄົວໄດ້ຢ່າງປອດໄພ. ຖ້າມີຄວາມຄືບໜ້າແນວໃດ, ຊ່ອງຂອງພວກເຮົາຈະອັບເດດໃຫ້ຟັງທັນທີ. ຢ່າລືມກົດໄລ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພາລະກິດນີ້ສຳເລັດດ້ວຍເທີ້ນ. ສະຖານະການໜ້າຖ້ຳພັນໄຊໃນຕອນນີ້ງຽບສະຫງັດລົງແລ້ວພີ່ນ້ອງ, ຫຼັງຈາກທີ່ວ່າທີມກູ້ໄພຂອງໄທຖອນກຳລັງໃນວັນທີ 6 ມິຖຸນາ 2026 ນັ້ນ, ທຸກຢ່າງກໍມີການປ່ຽນແປງ. ກະທາງເຈົ້າໜ້າທີ່ຂອງລາວກະໄດ້ຕິດຕາມ ແລະ ກະໄດ້ລົງປະເມີນເບິ່ງສະຖານະການເນາະ. ຕອນນີ້ເພິ່ນກະໄດ້ຖອນທັບໝົດແລ້ວເນາະພີ່ນ້ອງ, ເພາະວ່າເພິ່ນປະເມີນເບິ່ງສະຖານະການ ເພິ່ນບໍ່ສາມາດເຂົ້າໄປຊ່ວຍເຫຼືອສອງຄົນນັ້ນໄດ້ເນາະ. ມີແຕ່ລໍຖ້າປາຕິຫານ ເພາະວ່າມີຄວາມສ່ຽງຫຼາຍພີ່ນ້ອງ, ມີຄວາມສ່ຽງຫຼາຍຕໍ່ການໄປຊ່ວຍເຫຼືອສອງຄົນນັ້ນເນາະ. ອີກຢ່າງສອງຄົນນັ້ນອາດຈະຢູ່ໄກຈາກຈຸດທີ່ວ່າພົບຫ້າຄົນອີກເນາະ, ເພິ່ນກໍເລີຍຕ້ອງຍຸຕິພາລະກິດນີ້ກ່ອນ. ຫຼັງຈາກທີ່ວ່າຄຸນມານັດ ອັດມົງຄຸນ ໄດ້ໂພສລົງເຟສບຸກສ່ວນຕົວວ່າຈະຮຶດກັບມາລາວອີກຄັ້ງ, ຫຼັງຈາກທີ່ຄອບຄົວໄດ້ໂທຫາ ໂທຫຼິ້ນໂທລົມນຳຄຸນມານັດ, ເພິ່ນກໍວ່າ ຈະກັບຄືນມາຊ່ອຍພີ່ນ້ອງທາງລາວອີກຄັ້ງເນາະ ເພື່ອໃຫ້ສອງຄົນນັ້ນກັບຄືນສູ່ຄອບຄົວ. ເປັນຈັ່ງໃດກະເຮົາຕິດຕາມໄປນຳກັນເນາະ. ເລື່ອງນີ້ຍັງບໍ່ທັນສະເຫຼີຍເປັນທາງການເທື່ອ ພີ່ນ້ອງລໍຖ້າຕິດຕາມຂ່າວໃນໄວໆນີ້. ຖ້າວ່າພໍ່ແມ່ພີ່ນ້ອງມັກຄລິບນີ້ກໍຊ່ວຍກົດປຸ່ມຕິດຕາມ ຊ່ວຍກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ບາຍບາຍ. ບັນຍາກາດບໍ່ມີຄົນແລ້ວພີ່ນ້ອງເອີຍ. ຄົນຖືວ່າໄດ້ຖອນໝົດແລ້ວ. ບໍ່ຄືແຕ່ກ່ອນ ແຕ່ກ່ອນລະແມ່ນຄົນຫຼາຍເຕັມເລີຍ ແຕ່ວ່າດຽວນີ້ບໍ່ມີຄົນຈັກຄົນແລ້ວ. ຖືວ່າເຂົາໄດ້ຖອນອອກມື້ວານນີ້ໝົດແລ້ວ. ບໍ່ວ່າຈະເປັນທີມກູ້ໄພລາວກໍໄດ້ຖອນອອກແລ້ວ. ປະຊາຊົນກໍບໍ່ມີຈັກຄົນແລ້ວ. ອັນນີ້ລະແມ່ນໜ້າປາກຖ້ຳເນາະ ບ່ອນທີ່ວ່າຍັງມີຄົນສອງຄົນຕິດຢູ່. ນີ້ລະແມ່ນບ່ອນຮູເຂົາເນາະ ຮູທີ່ວ່າຄົນເຈັດຄົນລົງເຂົ້າໄປ ແຕ່ວ່າຍັງສອງຄົນຍັງບໍ່ທັນໄດ້ອອກມາ. ເອົາ ຖືວ່າຕອນນີ້ເຮົາໄດ້ມາຮອດໜ້າຖ້ຳແລ້ວເນາະທຸກຄົນເນາະ. ກະຊິປະມານນີ້ໜ້າຖ້ຳ ເປັນຮູນ້ອຍໆ ບໍ່ໄດ້ເປັນຮູໃຫຍ່ ແລ້ວກະຈະມີເຄື່ອງເພິ່ນເອົາມາເສັ້ນມາໄຫວ້ເນາະ ເພື່ອວ່າມາບະມາໃຫ້ໄດ້ພົບໄດ້ເຫັນສອງຄົນນັ້ນເນາະ. ຮູນ້ອຍແຮງ ຮູລົງພື້ນດິນພຸ້ນເນາະ ແລ້ວກໍມັນຊິມີນ້ຳຫຼາຍເນາະ. ຊ່ວງນີ້ຝົນຕົກຫຼາຍ ເຂົ້າບໍ່ໄດ້ເລີຍເນາະ. ທີມກູ້ໄພເພິ່ນກໍໄດ້ຖອນໝົດ. ອັນນີ້ຊິເປັນບ່ອນນອນຂອງທີມກູ້ໄພໂຕຕໍ່ໄປນີ້ເນາະ ຄົນຕ່າງປະເທດນອນເນາະ. ແລະອີກບ່ອນໜຶ່ງເນາະ ທີມກູ້ໄພເພິ່ນ ຄົນໄທມານອນ ແລ້ວແມ່ນໂຕນັ້ນ ຈຸດໂຕນັ້ນເດ້ ບ່ອນມີແສງແດດ. ແຕ່ວ່າດຽວນີ້ນີ້ໄດ້ຖອນໝົດລະ. ກະຊິປະມານນີ້ແຫຼະ ບໍ່ມີຄົນ ປະຊາຊົນກະບໍ່ມີຈັກຄົນລະ.